ອັນນີ້ສໍ້ລາດບັງຫຼວງທີ່ເກີດຂຶ້ນກັບການເສຍຫາຍຂອງລັດນີ້ ແລ້ວເຮັດໃຫ້ຜູ້ທີ່ກະທຳຜິດນີ້ ຜູ້ທີ່ສວຍໃຊ້ໜ້າທີ່ນີ້ ໄດ້ຢູ່ສະບາຍສະເຫວີຍສຸກຢູ່ທາງສັງຄົມນີ້ ແລ້ວເຮັດໃຫ້ໝູ່ລະຕິສະພາຕະຫຼອດບໍ່ແກ້. ແຕ່ເບິ່ງແລ້ວນີ້ ຖ້າວ່າອີງໃສ່ກົດໝາຍວ່າດ້ວຍການກວດກາລັດນີ້ ມັນກໍໄດ້ຂຽນລະອຽດພໍສົມຄວນເນາະ. ເຊິ່ງໃນຂໍ້ມາດຕາ 24 ຫັ້ນກໍໄດ້ລະບຸຊັດເຈນຂອງການແກ້ໄຂ ຫຼືວ່າການລະເມີດຫັ້ນ. ໃນນັ້ນມັນຈະມີຂໍ້ຫ້າມ ແລ້ວກໍທັງມີການຈັດຕັ້ງປະຕິບັດຕໍ່ກັບຜູ້ທີ່ລະເມີດຫັ້ນ. ມັນກໍມີທັງມາດຕະການສຶກສາອົບຮົມ, ມາດຕະການລົງວິໄນ ແລ້ວກໍມາດຕະການທາງແພ່ງ ແລ້ວກໍມາດຕະການທາງອາຍາ. ອັນນີ້ມາສັງເກດເບິ່ງບົດລາຍງານທີ່ທາງປະທານອົງການກວດກາແຫ່ງລັດເພິ່ນໄດ້ສະຫຼຸບຕໍ່ກອງປະຊຸມສະໄໝສາມັນເທື່ອທີ 6 ນີ້ ມັນໄດ້ລະບຸຊັດເຈນເຖິງການກວດເຫັນ ໂດຍສະເພາະຕົວເລກໃນການຈັດຕັ້ງປະຕິບັດມະຕິຂອງສະພາແຫ່ງຊາດໃນສະໄໝສາມັນເທື່ອທີ 5 ທີ 4 ເນາະ ທີ 4 ເຫັນຊັດເຈນໄດ້ມີການລະເມີດຫຼາຍໃນຂົງເຂດເດ້ທ່ານປະທານເນາະ. ຊັ້ນຢູ່ໃນທັງໝົດທີ່ເພິ່ນໄດ້ເຫັນນີ້ ບັນດາໂຄງການທີ່ຍັງບໍ່ທັນໄດ້ກວດກາກໍມີເຖິງ 1796 ໂຄງການນີ້ ເອກະພາບກັບຫຼາຍທ່ານ ສສ ໄດ້ເວົ້າມາ. ແລະ ບັນດາຜົນທີ່ກວດເຫັນນີ້ ມັນກໍມີຫຼາຍຕົວເລກ ແລະ ກໍຍັງເປັນບັນຫາທີ່ຄົງຄ້າງທີ່ເຮັດໃຫ້ພວກເຮົາເຫັນຢູ່ໃນ ເປັນວຽກທີ່ຕ້ອງສືບຕໍ່ນະທ່ານປະທານ. ຊັ້ນອ້າງອີງຕາມບົດລາຍງານ ຫຼືວ່າທັງສອງອົງການນີ້ ກໍເຫັນວ່າມັນກໍມີລັກສະນະການເຄື່ອນໄຫວວຽກຂອງສອງອົງການນີ້ເປັນສິ່ງຊັດເຈນທີ່ສຸດແລ້ວຂອງການເຮັດໜ້າທີ່ເນາະ. ແລ້ວທ່ານກໍໄດ້ສະເໜີຕໍ່ກັບວິທີການແກ້ໄຂບາງຈຳນວນ ເຊິ່ງສ່ວນຫຼາຍກໍຕິດພັນໄປເຖິງການແກ້ໄຂແມ່ນກະຊວງແຜນການ ແລະ ການລົງທຶນ. ເພາະການກວດເຫັນນີ້ສ່ວນຫຼາຍແລ້ວກວດເຫັນທີ່ບາງອັນນີ້ຄືການກໍ່ສ້າງໂຄງການຕົວຈິງຈຳນວນໜຶ່ງອອກແບບບໍ່ທັນໄປຕາມແຜນ ມາດຕະຖານເຕັກນິກ ຫຼືມາດຕະຖານອື່ນຂອງການຂຸດຄົ້ນແຮ່ ຫຼືການສຳປະທານແຮ່. ບາງບໍລິສັດ ບາງໂຄງການອອກຊື່ຄົນລາວ ແຕ່ວ່າໃຫ້ຕ່າງປະເທດເປັນຜູ້ຂຸດຄົ້ນເດ້. ການສັ່ງຜອງອອກຈາກປາກບໍ່ກໍແມ່ນຕ່າງປະເທດເປັນຜູ້ສັ່ງຜອງ. ສ່ວນວິຊາການພວກເຮົາຢູ່ຫັ້ນມີແຕ່ເບິ່ງການຕິດຕັ້ງນ້ຳໜັກເທົ່ານັ້ນ. ອັນນີ້ກໍຫຼາຍໂຄງການທ່ານປະທານ. ຄັນຊັ້ນໂຕນີ້ເມື່ອກວດເຫັນແລ້ວຍັງອີກເຖິງ 1700 ກວ່າໂຄງການທີ່ບໍ່ທັນໄດ້ກວດນີ້ນະ ມັນກໍເປັນວຽກທີ່ທ້າທາຍສົມຄວນ ຕາມຂ້າພະເຈົ້າຄິດວ່າ. ທັງຈະເຮັດເປັນທັງວຽກປົກກະຕິຂອງສອງອົງການນີ້ບໍ ຫຼືທັງຈະເຮັດເປັນສະເພາະກິດນີ້ ມັນກໍລ້ວນແລ້ວແຕ່ມີຄວາມສຳຄັນ. ແຕ່ວ່າທັງໝົດ ທັງນີ້ທັງມວນແລ້ວ ມັນກໍຕິດພັນໄປເຖິງບ່ອນວ່າບ່ວງຂອງງົບປະມານ ທ່ານປະທານ. ຖ້າຈະເປັນສະເພາະກິດ ຫຼືຈະເປັນການກວດສອບປົກກະຕິ ກວດກາປົກກະຕິ ມັນກໍລ້ວນແຕ່ອີງໃສ່ການຕ້ອງຈ່າຍງົບປະມານເປັນສ່ວນໂຕໄມ້ໄປ ເຂົ້າໄປອັດສີດເຂົ້າໄປ. ແລ້ວບາດນີ້ພວກເຮົາໄດ້ປະເມີນເບິ່ງວ່າ ຖ້າວ່າມີການກວດກາໃໝ່ນີ້ລະ ຈັກຊິມີຈັກໂຄງການ ແລະຈະໃຊ້ງົບປະມານຂອງລັດຕື່ມອີກເທົ່າໃດ? ອັນນີ້ທ່ານປະທານ ເປັນໜ້າຄິດຫຼາຍໂຕນີ້. ການກວດກາກວດສອບນີ້ ປົກກະຕິຈະໄດ້ສຳເລັດຕາມແຜນ, ແຕ່ຢາກໃຫ້ເນັ້ນເຖິງການແກ້ໄຂ ທ່ານປະທານ. ການແກ້ໄຂ ຈັກໂຄງການທີ່ຈະແກ້ໄຂໃຫ້ມັນໄດ້ ແລ້ວຈະຄ່ອຍນຳເຂົ້າສູ່ມະຕິຂອງກອງປະຊຸມສະພາໃນສະໄໝສາມັນເທື່ອທີ 6 ນີ້ ເພື່ອໃຫ້ບັນລຸຕົວເລກເປົ້າໝາຍນະ. ມັນອາດຈະເປັນແຜນວຽກສະເພາະ ຫຼືຈະເປັນງົບປະມານສະເພາະທີ່ແບ່ງໃສ່ໂຕນີ້. ຢາກສະເໜີພິຈາລະນາເອົາເຂົ້າໃນມະຕິຂອງກອງປະຊຸມ ທ່ານປະທານ ຂອງການກວດກາແກ້ໄຂວຽກງານຂອງອົງການກວດກາ ແລະ ອົງການກວດສອບ ຫຼືຜົນຂອງການກວດສອບ ປະຕິບັດການກວດກາ ຜົນຂອງການກວດສອບນີ້ ທ່ານປະທານ. ຈຶ່ງຈະເຫັນໄດ້ວ່າ ຈຳນວນທີ່ສະເໜີຂຶ້ນມານີ້ ບາງອັນນີ້ກໍມັນມີການລະເມີດແທ້ໃດເນາະ. ຕົວຢ່າງຄືໂຄງການຢູ່ແກ້ໄຂຜົນກະທົບຂອງເຂື່ອນໄຟຟ້າຢູ່ແຂວງອັດຕະປືນີ້ ກໍເຫັນຊັດເຈນ. ເງິນນີ້ໄປຈ່າຍບໍ່ຖືກເປົ້າໝາຍ ທ່ານປະທານ. ຜູ້ຖືກຜົນກະທົບແທນທີ່ຈະໄດ້ຮັບ ສຸດທ້າຍແລ້ວໄປໃຫ້ບໍລິສັດນີ້ກູ້ຢືມຂຶ້ນໄປ. ອັນນີ້ແມ່ນການສວຍໃຊ້ຕຳແໜ່ງ ຫຼືອຳນາດຂອງຜູ້ທີ່ມີສິດຢູ່ແຖວນັ້ນບໍ? ເວົ້າທາງເບື້ອງຫຼັງເດ້ ມັນ 5 ປີຂຶ້ນມາແລ້ວເດ້ ບັນດາທ່ານ. ອັນສອງ ການກູ້ຢືມເງິນຈາກທະນາຄານເພື່ອໄປຊຳລະໂຄງການນີ້ ເກີດຈາກພະນັກງານທີ່ຢູ່ໃນຂະແໜງການກ່ຽວຂ້ອງຂອງລັດນີ້ເດ້ ແລະ ສ້າງໃຫ້ລັດມີໜີ້ສິນເຖິງດອກເບ້ຍຈົນຖ້ວມຕົ້ນທຶນນີ້ເດ້. ອັນນີ້ເດ້ ພວກເຮົາຈະເບິ່ງບັນຫານີ້ໄດ້. ນັ້ນຄືມາດຕະການທີ່ຂ້າພະເຈົ້າເວົ້າໃນເບື້ອງຕົ້ນຫັ້ນ ທ່ານປະທານ. ກົດໝາຍກວດລະອຽດແຫຼະ. ຄັນຊັ້ນເພື່ອນຳໂຕນີ້ຂຶ້ນມາ ຂ້າພະເຈົ້າຕ້ອງໄດ້ເຮັດໃຫ້ເຂັ້ມແຂງແດ່. ນັ້ນກໍຄິດວ່າຈະແມ່ນສະພາແຫ່ງຊາດພວກເຮົາໄດ້ຊ່ວຍໂຕນີ້ເນາະ ໄດ້ຊ່ວຍໂດຍການອອກມະຕິ ຖ້າຊິໄປປັບປຸງກົດໝາຍອື່ນອີກ ຂ້າພະເຈົ້າຄິດວ່າຄືຊິເປັນໄປໄດ້ຍາກຢູ່ ທ່ານປະທານ. ຂໍຢາກໃຫ້ເອົາເຂົ້າເປັນມະຕິຂອງສະພາເບິ່ງໃນ 1 ປີໃນຕໍ່ໜ້ານີ້ນະ ອາດຈະເປັນແຜນ 6 ເດືອນ ຫຼືວ່າ 3 ເດືອນ ວ່າທັງສອງອົງການໃຫ້ຈະນຳເລື່ອງໜີ້ໂຕນີ້ມາໄດ້ແນວໃດ. ແລະ ຈຶ່ງນັ້ນ ບັດພາຍຫຼັງທີ່ສອງອົງການດັ່ງກ່າວນີ້ຈັດຕັ້ງປະຕິບັດໄປແລ້ວ ເຮົາເຫັນຄວາມຫຍຸ້ງຍາກຢ່າງໃດ ອັນນີ້ພວກເຮົາຈຶ່ງຄ່ອຍເບິ່ງບັນຫາໄປເທື່ອລະຂັ້ນຕອນອີກເນາະ. ແຕ່ຫຼີກລ່ຽງແລ້ວກໍຄິດວ່າກໍບັນຫານີ້ມັນຈຳເປັນບໍ່? ບາງເທື່ອກໍຖ້າມີຄວາມຈຳເປັນກໍອາດຈະໄປເຖິງຂັ້ນວ່າການດຳເນີນຄະດີທາງອາຍາເນາະ. ຄັນທາງອາຍານີ້ກໍພວກເຮົາກໍວ່າມັນກໍສົມຄວນເດ້ ຄັນທາງອາຍາ ມັນກໍຈະຕົກເຂົ້າແນວຂອງອັນນ່າ ການສໍ້ລາດບັງຫຼວງ. ຄັນສໍ້ລາດບັງຫຼວງນີ້ເຖິງ ພວກເຮົາໄດ້ປະເມີນກົດໝາຍໄປເຊັ່ນນຳກັນແລ້ວວ່າ ຖ້າທຽບກົດໝາຍເລື່ອງການກະທຳຜິດກົດໝາຍທາງດ້ານຢາເສບຕິດນີ້ ພວກເຮົາກໍ ອັນນັ້ນເຂົາເຈົ້າສ້າງດ້ວຍເຂົາເຈົ້າເອງ ແຕ່ມີຜົນກະທົບຕໍ່ສັງຄົມ ກໍຍັງຖືກປະຫານຊີວິດ ຖ້າສານຕັດສິນໂທດ. ອັນນີ້ສໍ້ລາດບັງຫຼວງທີ່ເກີດຂຶ້ນກັບການເສຍຫາຍຂອງລັດນີ້ ແລ້ວເຮັດໃຫ້ຜູ້ທີ່ກະທຳຜິດນີ້ ຜູ້ທີ່ສວຍໃຊ້ໜ້າທີ່ນີ້ ໄດ້ຢູ່ສະບາຍສະເຫວີຍສຸກຢູ່ທາງສັງຄົມນີ້ ແລ້ວເຮັດໃຫ້ມູນນິທິສະພາຕະຫຼອດບໍ່ແກ້ ກໍຄືຫຼາຍທ່ານໄດ້ເວົ້າມາ ແຕ່ສະໄໝຊຸດທີ 5 ທີ 6 ທີ 7 ຈົນມາເວົ້າເຖິງປັດຈຸບັນໃນວຽກງານກວດກາກວດສອບ ຈົນຂ້າພະເຈົ້າມາຢູ່ຊຸດທີ 9 ກໍຍັງໄດ້ຍິນ ທ່ານປະທານ ແລະ ເຫັນວ່າເປັນບັນຫາທີ່ຈັກຊິຊຳເຮື້ອ ຫຼືວ່າເປັນພະຍາດ ຫຼືມະເຮັງຊ້ຳກໍບໍ່ຈັກ ແກ້ຍາກ ປະທານເນາະ. ຂ້າພະເຈົ້າກໍໃຊ້ເວລາມາເທົ່ານີ້ ກໍຂໍອະໄພນຳທ່ານປະທານ ຂໍຂອບໃຈ.